ເອົາແທ້ເອົາວ່າ ຮັກສາມ້ຽນ ໃນທຳນອງດຽວກັນໃນລູກຂອງພະເຈົ້ານີ້ແຫຼະ. ເພາະວ່າຫຼາຍຄັ້ງນີ້ ເຮົານີ້ບໍ່ໄດ້ໃຫ້ພະເຈົ້າໝົດນະ. ບາງຄົນກໍຄື 80 ເປີເຊັນ 20 ເປີເຊັນກໍບໍ່ຈົ່ງ ໃຫ້ພະເຈົ້າ 100 ໂລດ. ຍັງ 20 ເປີເຊັນ ພະເຈົ້າກໍຕ້ອງການອີກ 20 ເປີເຊັນ ໃຫ້ພະເຈົ້າໂລດ. ພີ່ນ້ອງມີໂອກາດ ກ່ອນຄົນໃຫ້ມານີ້ ຄົນໃຫ້ບອກ ຄົນໃຫ້ໄດ້ລົມ ຄົນໃຫ້ໄດ້ປະກາດລຸງໜຶ່ງ ເພິ່ນອາຍຸ 70 ປາຍລະ ເພິ່ນບໍ່ເປັນຄຣິສຕຽນ ບໍ່ເຊື່ອພະເຈົ້າ. ຂ້ານ້ອຍກໍຂໍໄປເນາະ ຂ້ານ້ອຍຮັກ ຂ້ານ້ອຍຍ້າຍໄປຢູ່ Madison Wisconsin ປີນີ້ປີທີສີ່ ທີ່ຂ້ານ້ອຍໄປເລີ່ມໂບດຢູ່ຫັ້ນ. ຂ້ານ້ອຍລົມກັບລຸງຄົນນີ້ ລຸງວ່າ ເອີ ລຸງຊິໄປດອກໂບດຫັ້ນນະ. ໃນວັນພຸດວັນທີ່ຜ່ານມາ ແຕ່ມານີ້ແຫຼະ ມີອະທິຖານຢູ່ໂບດ ພີ່ນ້ອງມາບອກວ່າ ແຕ່ກີ້ເພິ່ນມີພາດເນີ ແລ້ວພາດເນີເພິ່ນຍ້າຍໄປຢູ່ລັດແຄລິຟໍເນຍ ແລ້ວບອກວ່າລຸງຄົນນັ້ນຫັ້ນ ລາວຕາຍແລ້ວ. ຕາຍແບບບໍ່ແມ່ນຕາຍແບບທຳມະດາ ແບບຕາຍແບບສົງສານອີກ ຕາຍແບບນອນຢູ່ອາພາດເມັນຄົນດຽວ ຈົນເໝັນ ຄົນບໍ່ຮູ້ຈັກ ຈົນເປື່ອຍ. ບາດນີ້ໝູ່ບອກວ່າ ອ້າວ ລຸງນີ້ໄປໃສຄືບໍ່ມາ? ເຂົາເຈົ້າມັກຊຸມແຊວກັນ ລຸງຊຸມເຫຼົ້າຊຸມຫຍັງກັນ ຄືບໍ່ເຫັນໄປ ໄປຈອບເບິ່ງດູ ເປີດເຮືອນເຂົ້າໄປເໝັນເລີຍຄັບ ອາພາດເມັນ ບໍ່ຮູ້ວ່າຕາຍຈັກມື້ແລ້ວ. ເວລາພີ່ນ້ອງບອກຊື່ຄົນໃດມາປັບ ໂອ້ ຄົນນັ້ນຄືແບບ ລຸງຄົນນີ້ ຄົນນັ້ນເຄີຍເວົ້າເລື່ອງພະເຈົ້າໃຫ້ລາວຟັງໃນໂຟນ ຄົນນັ້ນເຄີຍລົມຕໍ່ໜ້າກັບລາວ ແຕ່ລາວກໍວ່າ ເອີ ແບບຊິໄປຢູ່ດອກ ແບບລັກສະນະນັ້ນ. ຈັ່ງຊັ້ນແຫຼະ ໃນຊີວິດຂອງເຮົານີ້ ເຮົາບໍ່ຮູ້ວ່າມື້ອື່ນນະ ມັນມີຫຍັງຈະເກີດຂຶ້ນໃນຊີວິດຂອງເຮົາ. ຖ້າພີ່ນ້ອງມີໂອກາດນະ ເອົາໂລດກັບພະເຈົ້ານີ້ ພີ່ນ້ອງຈະບໍ່ລົງທຶນ. ຂ້ານ້ອຍບອກພີ່ນ້ອງວ່າ ພີ່ນ້ອງຈະບໍ່ລົງທຶນ ພີ່ນ້ອງບໍ່ຈະໄດ້ຫຍັງເລີຍໃນການເດີນກັບພະເຈົ້າ ບໍ່ລົງທຶນ. ຈັ່ງຊັ້ນພະຄຳພີຈະບອກວ່າ ເມື່ອເຮົາມີໂອກາດ ໃຫ້ເຮົານະມັດສະການພະເຈົ້າເນາະ ໃຫ້ເຮົາຮັບໃຊ້ພະເຈົ້າ. ບາດນີ້ໃນພະຄຳຂອງພະເຈົ້າບອກວ່າຈັ່ງໃດ? ຂໍ້ 17 ເພິ່ນບອກວ່າ ເຫດສະນັ້ນຢ່າເປັນຄົນໂງ່ ແຕ່ຈົ່ງເຂົ້າໃຈນ້ຳພະໄທຂອງພະເຈົ້າເນາະ ວ່າເປັນຈັ່ງໃດ. ເພິ່ນບອກວ່າຢ່າເປັນຄົນໂງ່. ຄັນເວົ້າງ່າຍນະ ຄົນທີ່ບໍ່ເຂົ້າໃຈນ້ຳພະໄທຂອງພະເຈົ້າຄືຄົນໂງ່. ຄົນທີ່ບໍ່ຢູ່ເດີນຢູ່ໃນນ້ຳພະໄທຂອງພະເຈົ້າຄືຄົນໂງ່. ຖ້າຄົນໂງ່ແລ້ວມັນຈະພົບແຕ່ບັນຫາຢູ່ສະເໝີ. ແຕ່ວ່າເພິ່ນຈະເລີ່ມ ພະຄຳພີຈະບອກວ່າ ຈົ່ງເຂົ້າໃຈນ້ຳພະໄທຂອງພະເຈົ້າ, ຈົ່ງເຂົ້າໃຈນ້ຳພະໄທຂອງພະເຈົ້າເນາະ. The word of God say like this, "Therefore do not be foolish, but understand what the Lord's will is." We have to understand the will of God. If we don't live in the will of God, if we don't understand the will of God, we are foolish. You know, when we act foolish and we live in a foolish life, problem come. ເມື່ອເຮົາດຳເນີນເປັນຄົນແບບໂງ່ຈ້າທີ່ບໍ່ມີປັນຍາ, ບັນຫາຈະຖ້ວມເຂົ້າມາໃນຊີວິດຂອງເຮົາ. ຈັ່ງຊັ້ນອາຈານເປາໂລຈຶ່ງຂຽນໜັງສືໄປບອກຄຣິສຕຽນໃຫ້ເຮົາເຂົ້າໃຈນ້ຳພະໄທຂອງພະເຈົ້າ. ມາເຮົາຖາມ ມີຫຍັງຄືນ້ຳພະໄທຂອງພະເຈົ້າ? ຫຼາຍຄົນກໍສະແຫວງຫານ້ຳພະໄທຂອງພະເຈົ້າເນາະ. ນ້ຳພະໄທຂອງພະເຈົ້າກໍຄືວ່າເຮົາຢູ່ໃກ້ພະເຈົ້າ, ນະມັດສະການພະເຈົ້າແຕ່ລະມື້ແຕ່ລະວັນ. ບໍ່ແມ່ນການນະມັດສະການພະເຈົ້ານີ້ຖ້າແຕ່ວັນທິດມັນຈະມາ. ເຂົາເອີ້ນວ່າຄຣິສຕຽນວັນທິດ. ຄຣິສຕຽນວັນທິດກໍບໍ່ພໍອີກ. ຖ້າມາແຕ່ໂບດແຕ່ວັນທິດ, ກັບໄປບ້ານບໍ່ສຶກສາພະຄຳ, ບໍ່ນະມັດສະການພະເຈົ້າ, ບໍ່ຄົ້ນຄວ້າ, ກໍບໍ່ເກີດຜົນອີກ, ຊີວິດກໍບໍ່ຈະໄປປ່ຽນແປງ. ຄົນເຮົາເຫັນຄຣິສຕຽນຫຼາຍແລ້ວ, ບໍ່ວ່າເປັນສິບດອກ, ເປັນຮ້ອຍໆ, ເປັນທີ່ວ່າມາໂບດແຕ່ວັນທິດ, ແຕ່ຊີວິດບໍ່ມີການປ່ຽນແປງ. ຍາມດ່າກໍດ່າຢູ່ນັ້ນແຫຼະ, ຍາມຮ້າຍກໍຮ້າຍຄືເກົ່າ, 20 ປີ 30 ປີກໍຄືເກົ່າ. ນິໄສໃຈຄໍບໍ່ປ່ຽນເລີຍນະ, ບຸກຄະລິກລັກສະນະບໍ່ມີການປ່ຽນແປງເລີຍນະ. ຖ້າຊີວິດຂອງເຮົາບໍ່ມີການປ່ຽນແປງນີ້, ເຮົາກຳລັງຢູ່ໃນສະພາບທີ່ອັນຕະລາຍແລ້ວ. ແປວ່າເຮົາກຳລັງ ມັນຈະໄປໃນມຸມທີ່ວ່າຖືສາສະໜາແລ້ວ. ແຕ່ຄົນທີ່ຢູ່ໃນພະເຈົ້າແທ້ໆນີ້ຈະມີການປ່ຽນແປງ. ເໝືອນພະຄຳຂອງພະເຈົ້າບອກວ່າ ຖ້າຜູ້ໃດຢູ່ໃນພະເຢຊູຄຣິດ, ຜູ້ນັ້ນເປັນຜູ້ຖືກສ້າງໃໝ່, ຖານະເກົ່າກໍລ່ວງລັບໄປ, ເບິ່ງແມ້ກາຍເປັນສິ່ງໃໝ່ທັງນັ້ນ. ອາຈານເປົາໂລເວົ້າເດ້, ຖ້າຜູ້ໃດຢູ່ໃນພະເຢຊູຄຣິດ, ຜູ້ນັ້ນເປັນຜູ້ຖືກສ້າງຂຶ້ນໃໝ່. ພະຄຳພີບໍ່ໄດ້ວ່າຖ້າຜູ້ໃດຢູ່ໃນໂບດ, ຢູ່ໃນໂບດກັບຢູ່ໃນພະເຢຊູຄຣິດບໍ່ຄືກັນ. ການຢູ່ໃນພະເຢຊູຄຣິດນີ້ແມ່ນການເດີນກັບພະເຈົ້າແຕ່ລະມື້ເນາະ. ສະນັ້ນ ຂ້ານ້ອຍໄດ້ໜູນໃຈພະຄຳຂອງພະເຈົ້າຫຼາຍສິ່ງຫຼາຍຢ່າງ. ບາງຄັ້ງເວົ້າໄປໃນຄວາມເປັນຈິງນີ້ ມັນອາດຈະເຮີດ ມັນອາດຈະຕຳເນາະ ແຕ່ວ່າອັນນີ້ຄືຄວາມຈິງຂອງພະເຈົ້າ. ພະເຢຊູບອກວ່າຫຍັງ? ຖ້າພວກທ່ານຮູ້ຄວາມຈິງ, ຄວາມຈິງນັ້ນແຫຼະເຮັດໃຫ້ພວກທ່ານເປັນອິດສະຫຼະ. ຫຼາຍຄັ້ງເຮົາບໍ່ໄດ້ຮັບເສລີພາບ, ເຮົາບໍ່ເປັນອິດສະຫຼະໃນຝ່າຍວິນຍານໃນຊີວິດ ເພາະເຮົາບໍ່ຍອມຮັບເອົາຄວາມຈິງ, ບໍ່ຮັບເອົາການດັດແປງ. ຄັນວ່າເວົ້າດາກໜ້ອຍດຽວນະ ບໍ່ໄດ້ຕຳນະ ເຊລະ ບໍ່ຢາກຮັບເອົາ. ເວົ້າແຮງແທ້ ເວົ້າເກີນໄປ. ພີ່ນ້ອງຮູ້ວ່າພະຄຳຂອງພະເຈົ້າ ບອກວ່າພະຄຳຂອງພະເຈົ້າເປັນພະຄຳທີ່ມີຊີວິດ ແລະ ລິດເດດ. ອາແມນ. ແມ່ນບໍ່? ມີຊີວິດ. ຖ້າພີ່ນ້ອງຍອມຮັບເອົາພະຄຳຂອງພະເຈົ້າ ຍອມຮັບເອົາຄວາມຈິງ ເຮົາກໍຈະມີຊີວິດ. ຊີວິດທີ່ກຳລັງເວົ້ານີ້ບໍ່ແມ່ນຊີວິດແບບ ເປັນແບບລົມໆແລ້ງໆ ເປັນແບບຊີວິດທີ່ມີພະພອນ ເປັນຊີວິດທີ່ເຕັມໄປດ້ວຍຄວາມຊື່ນຊົມຍິນດີ ເປັນຊີວິດທີ່ເຕັມໄປດ້ວຍພະລັງໃນການເດີນກັບພະເຈົ້າ ເປັນຊີວິດແບບບໍ່ມາລອງຈ່ອງຈ່ອຍ. ຂ້ານ້ອຍບອກໂລດ ທຸກໆວັນເສົານີ້ນະ ຢູ່ໂບດນີ້ ວັນເສົານີ້ໃຈຂອງນາຍເທດລະ ຕຽມມາລະ ເທດບຶບໆໆຢູ່ບ້ານນະ ກ່ອນຊິມາເທດຢູ່ໂບດວັນອາທິດນີ້ນະ ແຕ່ລະອາທິດໄດ້ເປັນວ່າຊັ້ນເດ້. ຈັ່ງຊັ້ນແຫຼະ ພະຄຳພີວ່າ ຢາກໃຫ້ເຮົາຮູ້ຈັກນ້ຳພະໄທຂອງພະເຈົ້າ. ເຮົາຕື່ນຂຶ້ນມາ ຂ້ານ້ອຍສອນພີ່ນ້ອງຢູ່ພຸ້ນ ຕື່ນຂຶ້ນມານີ້ບໍ່ທັນໄດ້ຮູ້ຫຍັງ ບໍ່ທັນຫຼັບຕາ ເປີດປາກຂຶ້ນມານີ້ຂອບຄຸນພະເຈົ້າໂລດ ຮາເລລູຢາໂລດ. ຮາເລລູຢານີ້ໝາຍເຖິງສັນລະເສີນພະເຈົ້າ. ແຕ່ຫຼາຍຄັ້ງເຮົາຕື່ນຂຶ້ນມານີ້ຄຶດເຖິງບັນຫາມັນແລ້ວ ວຸ້ນນະ ຈັກຊິກິນຫຍັງ ຈັກເຮັດຫຍັງ ມັນວຸ້ນກັນໝົດລະ. ບໍ່ທັນໄດ້ຂອບຄຸນພະເຈົ້າ ບໍ່ທັນໄດ້ນະມັດສະການພະເຈົ້າ ມັນວຸ້ນໄປລະ. ຄັນວຸ້ນແລ້ວຫຍັງ ວຸ້ນໄດ້ ຕື່ນຂຶ້ນມາວຸ້ນແລ້ວກໍມັນກໍວຸ້ນໝົດມື້ແຫຼະ. ເມື່ອເຫັນໜ້າຜົວກໍບູດໃສ່ກັນ ເຫັນໜ້າເມຍກໍບູດໃສ່ກັນ ແລ້ວກໍເວົ້າຈຸກໆຈິກໆ ແລ້ວເປັນຫຍັງ ພີ່ນ້ອງເຂົ້າໃຈ ຈຸກໆຈິກໆ ຈຸກໆຈິກໆ ແລ້ວມັນກໍເປັນໄຟຂຶ້ນມາ ບໍ່ສະບາຍໃຈກັນ. ຜົວເມຍບໍ່ຖືກໃຈ ບໍ່ຖືກກັນ ກໍໄປຮ້າຍລູກ ຮ້າຍລູກບໍ່ພໍ ຖ້າມີໝາມີແມວກໍເຕະຫາ ເຕະຫາໄປເລີຍກັນ ເພາະມັນວຸ້ນ. ເພາະມັນວຸ້ນ ເພາະວ່າເປັນຫຍັງ? ເຮົາຕື່ນມາໄປຂອບຄຸນພະເຈົ້າ ເຮົາສັນລະເສີນພະເຈົ້າ. ພີ່ນ້ອງວ່າຊີວິດທີ່ສັນລະເສີນພະເຈົ້າ ນະມັດສະການພະເຈົ້າ ເປັນຊີວິດທີ່ມີພະພອນ. ຝົນຕົກກໍສັນລະເສີນພະເຈົ້າ, ແດດອອກກໍສັນລະເສີນພະເຈົ້າ, ສະໂນຕົກກໍສັນລະເສີນພະເຈົ້າ. ຂ້ານ້ອຍບອກພີ່ນ້ອງຢູ່ພຸ້ນເນາະ, ຊິແດດອອກ ຊິຝົນຕົກ ຊິ temperature ຊິ 100 ຫຼືວ່າ below zero ກໍຢ່າ, ວັນທິດມານະມັດສະການພະເຈົ້າ. ອາແມນ. ມານະມັດສະການພະເຈົ້າ, ບໍ່ມີ cancel ນະມັດສະການພະເຈົ້າ, ເພາະພະເຈົ້າຕັ້ງວັນນັ້ນເປັນວັນທີ່ນະມັດສະການພະເຈົ້າ. ຈັກໜ້ອຍວ່າ ໂອ້ ມື້ນີ້ 80 degree ມັນຄືຮ້ອນໆ ຄືເມື່ອຍໆ. ຄັນວ່າຮ້ອນຫຼາຍກໍເມື່ອຍ ກໍເມື່ອຍ ໂອ້ ຢາກໄປ. ຄັນວ່າໜາວຫຼາຍ ໂອ້ ກໍຮົ່ມ ຮົ່ມກ່ອນ ບໍ່ຢາກໄປອີກ. ມີແຕ່ແກ້ໂຕໄປເລີຍ. ຄັນອາກາດດີ ໂອ້ ກໍຢາກໄປຕຶກເບັດ ເພາະວ່າແກ້ໂຕໄປເລີຍ. ເພາະໃຈເຮົາຜູກພັນກັບພະເຈົ້າ. ຖ້າໃຈເຮົາຜູກພັນກັບພະເຈົ້ານີ້ ຂ້ານ້ອຍບອກພີ່ນ້ອງເລີຍ ຂ້ານ້ອຍແຊກັບພີ່ນ້ອງເມື່ອຄືນນີ້ ເມື່ອພະເຈົ້າເອີ້ນຂ້ອຍນະ ເນາະ ພະເຈົ້າໃຫ້ໃຈທີ່ມັນບໍ່ເປັນຕາເລື່ອງເລີຍນະ, ພະເຈົ້າເອົາໃຈຫີນອອກໄປ, ໃຈຂອງໂລກນະ. ແຕ່ກີ້ 20 ກວ່າປີຫຼັງນີ້ ຂ້ານ້ອຍນີ້ດີ້ນປະ ເຕັ້ນນີ້ປານກວາງ ປານໂຕມ້າພຸ້ນແຫຼະ ບໍ່ຢູ່ບໍ່ເຊົາ. ທ່ານີ້ເດໄປ ໂອ້ ໄປບໍ່ຢູ່ບໍ່ເຊົາ. ໂສ້ຕົວໃດກໍຜູກບໍ່ໄດ້. ເຂົາບໍ່ເຊີນກໍເອົາບັດເຫຼືອງໄປ, ເຂົ້າໃຈເນາະ ບັດເຫຼືອງ ໄປເບິດທຸກມື້ທຸກທີ. ຢູ່ຈົນເຈີ ຈົນເລີກ ບໍ່ມີຫຍັງເລີກເລີຍ. ໄປບ່ອນໃດກໍມີແຕ່ບັນຫາ ມີແຕ່ເລື່ອງ. ແຕ່ເມື່ອເຂົ້າມາຫາພະເຈົ້ານະ ພະເຈົ້າເອົາໃຈໃໝ່ໃຫ້. ເບື່ອເລີຍ ອັນນັ້ນຊີວິດແບບຊັ້ນນະ. ຖ້າຄັນໄປບຸນໄປດອງນະ ຂ້ານ້ອຍບອກພີ່ນ້ອງໂລດ ໂອ້ຍ ນາຍບໍ່ຫາທີ່ອຶດອັດລະ ໃຈບໍ່ຢູ່. ຟັງເຂົາເຈົ້າເວົ້ານີ້ບໍ່ເຂົ້າເລື່ອງນະ. ແຕ່ກີ້ນີ້ບໍ່ທັນໄດ້ຟັງກໍເວົ້າກ່ອນນະ ເຈົ້າຂອງເຮືອນການໄປເວົ້າເລີຍ. ດຽວນີ້ຟັງນີ້ບໍ່ເຂົ້າເລື່ອງເລີຍ ມັນຈັ່ງໃດພຸ້ນແຫຼະ. ແຕ່ພີ່ນ້ອງຮູ້ວ່າ ຖ້າຢູ່ໃນທ່າມກາງພີ່ນ້ອງ